ມື້ນີ້ດຽວຊິພາໄປສະຖານທີ່ໜຶ່ງ ທີ່ຄົນບໍ່ຄ່ອຍໄປ ແຕ່ວ່າສ່ວນຫຼາຍກໍຄົນຮູ້ຢູ່ ແຕ່ວ່າຄົນບໍ່ຄ່ອຍໄປ. ຈະເປັນເຮືອນຫີນ ອາຍຸວ່າເກືອບ 1000-2000 ປີແລ້ວຕິ. ເຈົ້າເຄີຍໄປຈັກເທື່ອ? ຍັງບໍ່ເຄີຍໄປຈັກເທື່ອ ບໍ່ຮູ້ທາງຊ້ຳ. ທາງກໍຍັງບໍ່ຮູ້ທຸກຄົນ ກໍໄປເລື້ອຍໆ ໄປທາງທາດໂປ່ງ. ຫຼານຂ້ອຍກໍຍັງບໍ່ເຄີຍໄປ. ໄດ້ຍິນແຕ່ຊື່ ເຫັນແຕ່ປ້າຍທາງເຂົ້າ ແຕ່ວ່າບໍ່ເຄີຍແວ່ເຂົ້າໄປເບິ່ງຈັກເທື່ອ. ດຽວມື້ນີ້ຊິລອງໄປລອງເບິ່ງ ແຕ່ຢ້ານແຕ່ຝົນນີ້ແຫຼະ ຝົນກຳລັງຊິນຳມາ. ຕອນນີ້ເຮົາກໍມາຮອດເຮືອນຫີນເນາະ ໃຊ້ເວລາເດີນທາງເກືອບ 2 ຊົ່ວໂມງ. ກໍອາກາດກໍ ຝົນກໍໃກ້ຊິຕົກແລ້ວທຸກຄົນ. ທາງມາກໍສະຫຼັບທາງຍາກແດ່ກັບທາງດີແດ່. ແຕ່ກໍໂອເຄ ທາງພໍມາເນາະ. ແລກໆຄິດວ່າຈະເປັນທາງແບບທາງແດງມາບໍ່ໄດ້ເລີຍ. ຄິດວ່າຊິບໍ່ມີຄົນທຸກຄົນ ແຕ່ວ່າກໍມີລົດມາ ແລ້ວກໍມີຄົນມາບູຊາເນາະ. ສ່ວນຫຼາຍເປັນຄົນຕ່າງແຂວງ. ຍອມຮັບ ບອກຕົງໆເລີຍວ່າບໍ່ເຄີຍມາຈັກເທື່ອ. ຂະໜາດຢູ່ສະຫວັນນະເຂດເອງ ເຮົາກໍຍັງບໍ່ເຄີຍມາຈັກເທື່ອ. ໄດ້ຍິນແຕ່ຊື່ເນາະ ກໍເລີຍແບບລອງມາເບິ່ງເອງເນາະ. ເພາະວ່າປະຫວັດກໍ ຄວາມເປັນມາສ້າງຕັ້ງຂຶ້ນມາກໍເກືອບ 1000 ກວ່າປີ ໜ້າຈະ 2000 ລະມັ້ງ ຫຼືວ່າ 1000 ກວ່ານີ້ແຫຼະເນາະ. ສ້າງຕັ້ງແຕ່ຍຸກ ຄ.ສ. ປະມານ 500 ປາຍນີ້ແຫຼະ ໂດຍພະເຈົ້າສີໂຄດຕະບູນນີ້ແຫຼະ. ກໍຈະມີປະຫວັດຄວາມເປັນມາຫຼາຍໆ. ກະສະຖານທີ່ນີ້ກໍຫ່າງຈາກສະຫວັນນະເຂດກໍປະມານ 70 ກິໂລເນາະ ກໍເປັນຕາມາແວ່ມາຊົມນຳ. ມັນກໍຄ້າຍໆຄືວັດພູຈຳປາສັກເລີຍ. ນີ້ເນາະ ກໍມີບ່ອນຂາຍເຄື່ອງບູຊາດ້ານຫຼັງເຮົາ. ອັນເທົ່າໃດນີ້? ຊຸດໜຶ່ງ 20 ພັນ. ຊຸດໜຶ່ງ 20 ພັນ. ດຽວເຮົາຊິລອງຂຶ້ນໄປດ້ານເທິງເນາະ ມັນຈະມີບ່ອນບູຊາຢູ່ດ້ານເທິງ. ດ້ານເທິງ. ເມື່ອກີ້ນີ້ເຮົາກໍຂຶ້ນໄປບູຊາ ດຽວເຮົາຍ່າງອ້ອມເຮືອນຫີນເນາະ. ເຮືອນຫີນນີ້ກໍຈະຕິດກັບແມ່ນ້ຳຂອງເນາະ. ຕອນນີ້ອາກາດກໍແບບຄຶ້ມໆ ຄືຝົນຊິລົງເນາະ ກໍລົມແຮງ. ນີ້ດ້ານຫຼັງເປັນນ້ຳຂອງຕິດກັບເລີຍຈ້າ. ຍາມຝົນນີ້ຄືຊິຂຽວງາມຄັກ. ເມື່ອກີ້ນີ້ກໍຂຶ້ນໄປບູຊາ ດ້ານບົນກໍຈະມີພະ. ທີ່ຈິງນີ້ກໍເປັນບ່ອນໜຶ່ງທີ່ແບບວ່າມາບູຊາ ມາທ່ຽວເນາະ ກໍເປັນຕາມາຢູ່. ງາມເດ້ ເວົ້າຕົງໆວ່າງາມ ຄືກັບວັດພູເລີຍ ດຽວກັນເລີຍ. ສ້າງຕັ້ງນີ້ໜ້າຈະປະມານ ໄລ່ເລ່ຍກໍໜ້າຈະປະມານ ອາຍຸປະມານກັນນີ້ແຫຼະເນາະ. ເພິ່ນວ່າບໍ່? ວ່າອາຍຸໜ້າຈະສ່ຳໆກັບວັດພູຈຳປາສັກບໍ່ຈັກ. ອາຍຸສ້າງຫັ້ນນະ. ຍັງວ່າ ເພາະວ່າຕາມອ່ານເບິ່ງແຮະ ເພິ່ນສ້າງຂຶ້ນມາໃນ ຄ.ສ. 500 ປາຍນີ້ແຫຼະ ບໍ່ຈື່. ໂດຍພະເຈົ້າສີໂຄດຕະບູນ. ຕະບູນ. ຢູ່ໃນ ບໍ່ແມ່ນ ເພິ່ນຂຽນ ຕະບອງ ບໍ່ຮູ້ ແຕ່ວ່າໜ້າຈະເຈົ້າສີໂຄດຕະບູນຂຽນໃສ່ນັ້ນນະ ຫຼືວ່າຮ້ອງບໍ່ຄືກັນບໍ? ຄົນລາວບາງຄົນກໍຈະຮ້ອງສີໂຄດຕະບອງ ແຕ່ວ່າຂຽນໃສ່ໃນນັ້ນ ພະເຈົ້າສີໂຄດຕະບູນ. ຢ້ານຄົນລະຄົນ. ຢ້ານຄົນລະຄົນ ແຕ່ວ່າເຮືອນຫີນໂຕນີ້ແມ່ນສ້າງກ່ອນທີ່ຈະມີໝູ່ບ້ານອີກເປັນພັນປີທຸກຄົນ. ກໍສະແດງວ່າປະຫວັດນີ້ກໍໜ້າຈະຍາວນານເຕີບ ເຮົາຕ້ອງໄປຫາຊອກເບິ່ງວ່າຄວາມເປັນມາເປັນຈັ່ງໃດເນາະ. ແຕ່ວ່າເວົ້າເລື່ອງຄວາມສວຍງາມ ແນ່ນອນເລີຍ ຄົນສະຫວັນໜ້າຈະບໍ່ຄ່ອຍຮູ້ປານໃດ ຮູ້ຢູ່ແຕ່ວ່າບໍ່ຄ່ອຍມາເນາະ. ນີ້ເນາະ ຈະມີຢູ່ບ່ອນແຖວໆດຽວກັນເລີຍ. ແລ້ວກະມັນຈະມີທາງດ້ານຂ້າງກໍຈະເປັນປ່າ ຄ້າຍໆຄືວັດ ຄືສະຖານທີ່ວັດຢູ່ນີ້ເນາະ. ໂອເຄທຸກຄົນ ມື້ນີ້ເຮົາກະ ຄລິບເຮົາໜ້າຈະປະມານນີ້ເນາະ ເພາະວ່າເຮົາກະມາບູຊາເຮືອນນີ້ ຍັງບໍ່ເຄີຍມາຈັກເທື່ອ ຕັ້ງແຕ່ເກີດມານີ້ຍັງບໍ່ເຄີຍມາເລີຍ ຂະໜາດຢູ່ໃນສະຫວັນແທ້ໆ. ກະຫ່າງຈາກຕົວເມືອງ 70 ກິໂລແມັດ ເຊິ່ງຕັ້ງຢູ່ໃນເມືອງໄຊພູທອງເນາະ. ຫົນທາງກະໂອເຄດີ ແລ້ວກະມັນຈະເປັນທາງດຽວມາກັບທາດໂພນ ຕ່າງແຕ່ວ່າຖ້າມາຮອດຈາກສາມແຍກເນາະ ເຂົ້າມາແຕ່ທາງຕົວເມືອງໃຫຍ່ ມັນຈະມີສາມແຍກ ລ້ຽວຊ້າຍໄປທາດໂພນ ລ້ຽວຂວາແມ່ນມາເຮືອນຫີນ. ກະຂີ່ມາເລື້ອຍໆຕາມປ້າຍເລີຍເນາະ ກະບໍ່ໄກ ເພາະວ່າຫົນທາງດີ. ກະມື້ນີ້ເຮົາກະມາເບິ່ງລະ ໂອເຄ ງາມ ມີໂອກາດກະຈະມາບູຊາຕື່ມອີກເນາະ. ເປັນຈັ່ງໃດກະກົດຕິດຕາມ ກົດແຊເຮົາໃຫ້ແດ່ເດີ. ບາຍບາຍ.